ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຊຸກຍູ້ວຽກງານຢູ່ດ່ານສາກົນດາກຕາອອກ ເມືອງດາກຈຶງ. ໃນວັນທີ 10 ມີນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຊຸກຍູ້ວຽກງານຢູ່ດ່ານສາກົນດາກຕາອອກ ເມືອງດາກຈຶງ ແຂວງເຊກອງ ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມດ້ວຍຄະນະນຳຂອງແຂວງ, ເມືອງດາກຈຶງ ແລະ ອຳນາດການປົກຄອງບ້ານໃຫ້ການຕ້ອນຮັບ. ໃນໂອກາດນີ້, ຄະນະຄຸ້ມຄອງດ່ານສາກົນດາກຕາອອກ ໄດ້ລາຍງານໃຫ້ຮູ້ກ່ຽວກັບສະພາບການເຄື່ອນໄຫວວຽກງານພາຍໃນດ່ານ, ເຫັນວ່າໃນປີ 2024 ມີພາຫະນະເຂົ້າຜ່ານດ່ານ 56,424 ເທື່ອຄັນ, ພາຫະນະອອກຜ່ານດ່ານ 52,399 ເທື່ອຄັນ, ມີຄົນອອກເມືອງ 74,677 ເທື່ອຄົນ, ມີຄົນເຂົ້າເມືອງ 80,014 ເທື່ອຄົນ, ສິນຄ້າສົ່ງອອກ ມີແປ້ງມັນຕົ້ນ 31,734 ໂຕນ, ມັນຕົ້ນແຫ້ງ 3,290 ໂຕນ, ແຮ່ບົກຊິດ ແລະ ກາເຟຈຳນວນໜຶ່ງ, ສິນຄ້ານຳເຂົ້າ ມີເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນ, ກົນຈັກຮັບໃຊ້ໂຄງການກໍ່ສ້າງພື້ນຖານໂຄງລ່າງ ແລະ ອື່ນໆ. ການເກັບລາຍຮັບປະຕິບັດໄດ້ 126 ຕື້ກີບ, ລື່ນແຜນການ 69 ສ່ວນຮ້ອຍ. ໂອກາດນີ້, ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ພາກສ່ວນກ່ຽວຂ້ອງ ເອົາໃຈໃສ່ຕໍ່ການຄຸ້ມຄອງ ແລະ ບໍລິການຜ່ານດ່ານສາກົນດາກຕາອອກ, ໂດຍສະເພາະການຕິດຕາມກວດກາການເຂົ້າການອອກຂອງພາຫະນະ ແລະ ການເຂົ້າອອກເມືອງຢ່າງເຂັ້ມງວດ, ບົນພື້ນຖານການບໍລິການຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ສະດວກວ່ອງໄວ. ນອກນີ້ໃຫ້ສົມທົບກັບພາກສ່ວນກ່ຽວຂ້ອງ ຄົ້ນຄວ້າສ້າງແຜນພັດທະນາໂຄງລ່າງພື້ນຖານການບໍລິການດ້ານຕ່າງໆ ທີ່ຕິດພັນກັບດ່ານ ເພື່ອສະເໜີຂັ້ນເທິງຄົ້ນຄວ້າພິຈາລະນາ.